ແໝ ມຶງຮູ້ຈັ່ງໃດວ່າເພິ່ນບໍ່ມີເຫດຜົນນັ້ນເນາະ? ວ່າເພິ່ນຄິດຢາກກັກກະກັກ ບໍ່ບອກເຫດຜົນວ່າເປັນຫຍັງຄືບໍ່ປ້ຳພາສປອດໃຫ້ ມຶງຮູ້ໄດ້ຈັ່ງໃດເນາະ? ເພິ່ນມີເຫດຜົນຫັ້ນແຫຼະ ເພິ່ນຈັ່ງບໍ່ປ້ຳພາສປອດເຂົ້າປະເທດເພິ່ນໃຫ້ ທ່ານຜູ້ຊົມ. ສະບາຍດີ ຫຼືວ່າສະຫວັດດີເບິດສູ່ຜູ້ສູ່ຄົນ ຢູ່ກັບຜົມ ກີດ 07 ທ່ານຜູ້ຊົມ. ເອົາອີກແລ້ວເນາະ ມີໜຸ່ມລາວຄົນໜຶ່ງເພິ່ນອອກມາເວົ້າກ່ຽວກັບຄົນຈີນ ເພິ່ນວ່າຄົນຈີນຢູ່ລາວຊິເຂົ້າໄປທ່ຽວໄທ ຕ້ອງໄປຄ້າງຢູ່ດ່ານ ຕມ ໄທ ນັ້ນກໍຄືດ່ານໜອງຄາຍ ເພິ່ນວ່າເນາະ ຄ້າງຢູ່ຫັ້ນ ເພິ່ນວ່າປະມານ 40-50 ຄົນ ແຕ່ເພິ່ນວ່າບໍ່ຮູ້ເຫດຜົນວ່າເປັນຫຍັງຄືຄ້າງ ແຕ່ເຈົ້າໜ້າທີ່ເພິ່ນບໍ່ບອກ ເພິ່ນວ່າ ເພິ່ນບໍ່ປ້ຳພາສປອດໃຫ້ ກໍເລີຍຄ້າງຢູ່ຫັ້ນ ກໍເລີຍເຂົ້າປະເທດບໍ່ໄດ້. ເພິ່ນຮູ້ໄດ້ຈັ່ງໃດທ່ານຜູ້ຊົມເນາະ ວ່າເຈົ້າໜ້າທີ່ເພິ່ນເປັນຫຍັງຄືບໍ່ປ້ຳພາສປອດໃຫ້? ມຶງຮູ້ໄດ້ຈັ່ງໃດ ກູຖາມແດ່ເນາະ. ເຈົ້າຮູ້ເຫດຜົນຂອງເພິ່ນບໍ່ແຫຼະ? ໂອ້ ທຳເປັນຮູ້ດີອວດສະຫຼາດ ທ່ານຜູ້ຊົມເອີຍ. ເວົ້າວ່າເຈົ້າໜ້າທີ່ເພິ່ນຫັ້ນ ເພິ່ນບໍ່ຢາກປ້ຳກໍຄືບໍ່ຢາກປ້ຳ ເພິ່ນບໍ່ບອກເຫດຜົນ ເພິ່ນວ່າ ທ່ານຜູ້ຊົມ. ແມ່ງ ຄິດໄດ້ຈັ່ງໃດເນາະ? ເວົ້າຄືມຶງຮູ້ເຫດຜົນຂອງເພິ່ນນີ້ເນາະ. ເອົາທ່ານຜູ້ຊົມ ແລ້ວຊິເອົາຄລິບໄປເບິ່ງ ແລ້ວຈັ່ງມາເວົ້າກັນເຮົາວ່າເປັນຈັ່ງໃດເນາະ. ຄົນຈີນຢູ່ລາວແລ້ວຈະຂ້າມໄປຫຼິ້ນໄທ ຫຼືວ່າຈະຂ້າມໄປປ້ຳພາສປອດເນາະ ຢ່າງເຊັ່ນຄົນຈີນທີ່ຢູ່ໃນລາວ ອາໄສຢູ່ໃນລາວແລ້ວຊິເຂົ້າໄປໄທດ້ວຍເຫດຜົນອີ່ຫຍັງກໍແລ້ວແຕ່ ຖ້າຂ້າມດ່ານ ຂ້າມແບບວ່າຂ້າມຊາຍແດນເນາະ ສ່ວນຫຼາຍນີ້ຈະຕິດ ຕມ. ຄົນຈີນຕິດຢູ່ດ່ານໜອງຄາຍ ຕິດ ຕມ ໜອງຄາຍຫັ້ນນະ 50 ຄົນ ຕຳຫຼວດ ເຈົ້າໜ້າທີ່ ຕມ ບໍ່ປ້ຳພາສປອດໃຫ້ ບໍ່ປ້ຳຕາເຂົ້າປະເທດໃຫ້ເນາະ ກະບໍ່ຮູ້ເຫດຜົນ ບໍ່ສາມາດຕອບເຫດຜົນໄດ້ ເພາະວ່າເຈົ້າໜ້າທີ່ບໍ່ຈຳເປັນຕ້ອງມາອະທິບາຍເຫດຜົນ. ເວົ້າງ່າຍໆ ຄືເວລາເຈົ້າຕິດ ຕມ ຫັ້ນນະ ເຈົ້າໜ້າທີ່ຈະບໍ່ມີເຫດຜົນຫຍັງເລີຍທີ່ຈະອະທິບາຍໃຫ້ເຈົ້າ ກໍຄືແບບວ່າຂ້ອຍບໍ່ຢາກປ້ຳໃຫ້ກໍຄືບໍ່ປ້ຳຊີ້ນະ ບໍ່ປ້ຳພາສປອດໃຫ້ກໍຄືບໍ່ປ້ຳ ກໍບໍ່ມີເຫດຜົນ. ໃຜທີ່ເຄີຍຕິດ ຕມ ອາດຈະເຄີຍຖາມເຈົ້າໜ້າທີ່ວ່າເປັນຫຍັງຄືບໍ່ປ້ຳໃຫ້ ບາງທີເພິ່ນກໍບໍ່ມີຄຳຕອບ ກໍບໍ່ມີຄຳຕອບຫຍັງເລີຍ. ແມ່ ເວົ້າໄດ້ຈັ່ງໃດວ່າ ບາງທີເພິ່ນບໍ່ຢາກປ້ຳໃຫ້ກໍຄືບໍ່ປ້ຳ ບໍ່ມີເຫດຜົນຫຍັງເລີຍ ເວົ້າໄດ້ຈັ່ງໃດເນາະ? ມຶງຮູ້ດີໄດ້ຈັ່ງໃດເນາະ? ເຈົ້າໜ້າທີ່ຢູ່ດ່ານ ຕມ ເພິ່ນຊິເຮັດອີ່ຫຍັງທີ່ເພິ່ນບໍ່ປ້ຳໃຫ້ ມັນກໍຕ້ອງມີເຫດອີ່ຫຍັງສັກຢ່າງທີ່ເພິ່ນບໍ່ປ້ຳໃຫ້ ນັ້ນກໍຄືອາດຊິມີເອກະສານຕົກຫຼົ່ນ ຫຼືວ່າພາສປອດຂາດ ຫຼືວ່າມີອີ່ຫຍັງສັກຢ່າງທີ່ມັນ ເພິ່ນບໍ່ມີສິດທີ່ວ່າຊິປ້ຳໃຫ້ ບໍ່ແມ່ນວ່າຊິເວົ້າຄືອາລົມຄືເຈົ້າ ແມ່ງອວດສະຫຼາດເຫຼືອເກີນເນາະ. ບໍ່ແມ່ນວ່າເຂົາບໍ່ຢາກປ້ຳໃຫ້ ເອີຍ ກູເໝັນຂີ້ໜ້າເພິ່ນນີ້ ກູບໍ່ປ້ຳ ມັນເປັນໄປໄດ້ຈັ່ງໃດຈັ່ງຊັ້ນເນາະ? ກົດໝາຍບ້ານເມືອງເພິ່ນບໍ່ໄດ້ເປັນຈັ່ງຊັ້ນ ເພິ່ນເວົ້າໂດຍຂໍ້ກົດໝາຍ ຄັນເຈົ້າຜິດເພິ່ນກໍບໍ່ປ້ຳໃຫ້ ເຈົ້າຂາດອັນນີ້ເພິ່ນກໍບໍ່ມີສິດຊິປ້ຳໃຫ້ ເພາະວ່າປ້ຳເຂົ້າໄປ ເຈົ້າອາດຊິໂດນກໍໄດ້ ເຈົ້າໜ້າທີ່ນັ້ນແຫຼະໂດນ ມັນເກີດຫຍັງຂຶ້ນມາ ເພິ່ນກໍຊິຖາມວ່າ ເອົ້າ ຜ່ານມາໄດ້ຈັ່ງໃດ ຄົນຈີນຄົນນີ້ເຂົ້າມາປະເທດໄທໄດ້ຈັ່ງໃດ ເອກະສານຕົກ ນີ້ແຫຼະ ເປັນຫຍັງເພິ່ນຄືບໍ່ປ້ຳໃຫ້ເນາະ? ເພິ່ນອາດຊິມີຂໍ້ກົດໝາຍຂອງເພິ່ນທີ່ວ່າເພິ່ນບໍ່ປ້ຳໃຫ້ ບໍ່ແມ່ນມຶງຊິເວົ້າມົ້ວແບບນີ້ເນາະ. ອັນນີ້ຂໍເວົ້າຄຳຫຍາບໜ້ອຍໜຶ່ງທ່ານຜູ້ຊົມ ບໍ່ໄດ້ເວົ້າຄົນລາວທຸກຄົນເດີ ເວົ້າໂດຍສະເພາະໜຸ່ມລາວຄົນນີ້ເນາະ ອວດສະຫຼາດແຕ່ແມ່ງສະໝອງກວ້າງ. ຄິດໄດ້ຈັ່ງໃດວ່າເພິ່ນບໍ່ຢາກປ້ຳໃຫ້ກໍຄືບໍ່ປ້ຳ ເພິ່ນບໍ່ມີຄຳຕອບ ເພິ່ນບໍ່ມີຄຳອະທິບາຍໃຫ້ ແມ່ງ ມຶງຮູ້ດີຈັ່ງໃດເນາະ? ບໍ່ຮູ້ແລ້ວວ່າໜຸ່ມລາວຄົນນີ້ຮູ້ໄດ້ຈັ່ງໃດ ຄືອອກມາເວົ້າແບບນີ້ເນາະ ເໝືອນແບບວ່າຈົງໃຈໃສ່ຮ້າຍປ້າຍສີເຈົ້າໜ້າທີ່ເພິ່ນຫັ້ນນະ. ບໍ່ຮູ້ແຫຼະ ຄລິບນີ້ອອກໄປ ອາດຊິມີຄົນຢູ່ໃນດ່ານ ຕມ ອາດຊິບໍ່ພໍໃຈກໍໄດ້ ກັບໜຸ່ມລາວຄົນນີ້ເວົ້າຫັ້ນນະ ມັນບໍ່ຄວນຊິເວົ້າເນາະ. ຄັນວ່າເຮົາຮູ້ເຫດຜົນວ່າເພິ່ນບໍ່ປ້ຳໃຫ້ຄືອີ່ຫຍັງອີ່ຫຍັງ ຊັດເຈນ ຈະວ່າກັນໃໝ່. ອັນນີ້ເວົ້າໄດ້ຈັ່ງໃດວ່າເພິ່ນບໍ່ປ້ຳໃຫ້ກໍຄືບໍ່ປ້ຳ ແມ່ງເນາະ. ສະໝອງມັນຄິດໄດ້ແຄ່ນີ້ນະ ອອກມາສັ່ງສອນຜູ້ອື່ນເຂົາ. ໂອ້ຍ ສົມຄວນເຂົາດ່າຢູ່ດອກອັນນີ້ເນາະ. ແມ່ງໂງ່ອວດສະຫຼາດ ນີ້ ຄິດໄດ້ຈັ່ງໃດ ສະໝອງມີແຄ່ນີ້ ອອກມາສັ່ງສອນເຂົາ ອອກມາບອກວ່າປະເທດໄທເຂົ້າບໍ່ໄດ້ ຄົນຈີນຕິດຄ້າງຢູ່ດ່ານ ຕມ 40-50 ຄົນ ແມ່ງເນາະ. ເວົ້າໄດ້ຈັ່ງໃດວ່າເພິ່ນບໍ່ຢາກປ້ຳໃຫ້ ແລ້ວແຕ່ອາລົມເພິ່ນ ປະມານນີ້ແຫຼະ ຄວາມໝາຍຂອງເພິ່ນນະ ແຕ່ມັນບໍ່ແມ່ນດອກ. ສຶກສາຂໍ້ມູນກ່ອນຊິເວົ້າຫຍັງອອກມາເນາະ. ປະເທດໃດປະເທດໃດກໍແລ້ວແຕ່ ເພິ່ນກໍມີຂໍ້ກົດໝາຍຊັດເຈນຢູ່ແລ້ວ ບໍ່ຄວນຊິພາດພິງເຖິງເພິ່ນ. ຄັນເຮົາບໍ່ຮູ້ອີ່ຫຍັງ ເຮົາກໍບໍ່ຕ້ອງເວົ້າ. ກ່ອນຊິເວົ້າ ຄິດກ່ອນວ່າສິ່ງທີ່ເວົ້າອອກໄປນັ້ນມັນຖືກຫຼືບໍ່. ບໍ່ຮູ້ຂໍ້ກົດໝາຍເພິ່ນອີ່ຫຍັງເລີຍ. ລອງເບິ່ງແຫຼະ ຄົນຕ່າງຊາດເຂົ້າປະເທດເຮົາ ຊັ້ນເອກະສານບໍ່ຄົບ ຊິເຂົ້າໄດ້ອີກບໍ່? ກູຖາມມຶງແດ່ເນາະ. ກູຖາມມຶງແດ່ ສົມມຸດວ່າເອກະສານໃຜກໍແລ້ວແຕ່ ຊາດໃດກໍແລ້ວແຕ່ ເຂົ້າປະເທດລາວເຮົາ ສົມມຸດວ່າເອກະສານບໍ່ຄົບ ເຈົ້າໜ້າທີ່ລາວເຮົາຊິໃຫ້ເຂົ້າອີກບໍ່ລະ? ເພິ່ນກໍບໍ່ໃຫ້ເຂົ້າ ເພິ່ນກໍກັກຄືກັນ. ມັນກໍຕ້ອງຈັ່ງຊີ້ຢູ່ແລ້ວ. ອັນນີ້ເຈົ້າບໍ່ຮູ້ຂໍ້ມູນວ່າເປັນຫຍັງເພິ່ນຄືກັກ ເຈົ້າເວົ້າວ່າເພິ່ນບໍ່ຢາກປ້ຳໃຫ້ ບໍ່ຢາກໃຫ້ເຂົ້າ ແຄ່ນີ້ງ່າຍໆເລີຍ. ແບບວ່າໃສ່ຮ້າຍປ້າຍສີເພິ່ນເລີຍນະ. ຂໍໃຊ້ຄຳນີ້ຊະ ປະເທດຊາດບ້ານເມືອງຜູ້ໃດເພິ່ນກໍມີກົດໝາຍ ຂໍ້ກົດໝາຍຊັດເຈນຢູ່ແລ້ວ. ບໍ່ມີດອກ ຢູ່ດີໆວ່າ ກູກຽດແຄ້ນຄົນນີ້ ກູບໍ່ຢາກໃຫ້ເຂົ້າປະເທດນີ້ ກູກັກໄວ້ເລີຍນີ້ ບໍ່ມີດອກ. ປະເທດໃດເຂົາບໍ່ເຮັດກັນດອກນະເນາະ ນອກຈາກທີ່ປະເທດທີ່ວ່າເກົາຫຼີເໜືອເດີ ເກົາຫຼີເໜືອອາດຊິເຮັດ ເພາະວ່າເນາະ ຂຶ້ນກັບຄົນດຽວຫັ້ນນະ. ປະເທດອື່ນເຂົາບໍ່ມີດອກ ເຂົາເຮັດຕາມກົດລະບຽບ. ທີ່ເພິ່ນບໍ່ໃຫ້ເຂົ້າ ເພິ່ນກໍຊິມີເຫດຜົນຂອງເພິ່ນຫັ້ນແຫຼະ ແຕ່ເຮົາກໍບໍ່ຄວນຊິປັກປຳເພິ່ນ ເຂົ້າໃຈໄປ? ຄິດກ່ອນຊິເວົ້າຫັ້ນ ຢ່າຊິເວົ້າໃຫ້ຄົນດ່າຫຼາຍ. ຄືຈັ່ງຊີ້ລະ ຄລິບນີ້ລົງໄປໃນໂລກໂຊຊຽວ ເຈົ້າກໍໂດນດ່າເຕັມໆ ສົມຄວນເຂົາດ່າຢູ່ດອກ. ໃນສະໝອງມີແຄ່ນີ້ ອອກມາສັ່ງສອນຄົນອື່ນເຂົາ. ຄັນເຮົາບໍ່ຮູ້ກໍຢ່າເວົ້າ ຄິດກ່ອນຊິເວົ້າເນາະ. ໄປຖາມຄົນຈີນໄດ້ຍັງວ່າເປັນຫຍັງຄືເຂົ້າບໍ່ໄດ້ ເປັນຫຍັງຄືໂດນກັກຕົວ ຕມ ໄທເພິ່ນຈັ່ງບໍ່ປ້ຳໃຫ້. ໄປຖາມເພິ່ນໄດ້ຍັງ? ແຕ່ວ່າຖາມຮູ້ລະອຽດຈັ່ງອອກມາເວົ້າ. ສຳວ່າຄົນຈີນ ເອກະສານຄົນຈີນຄົບທຸກຢ່າງແລ້ວ ແຕ່ເຈົ້າໜ້າທີ່ໄທເພິ່ນບໍ່ປ້ຳໃຫ້ ອັນນັ້ນແມ່ນຖືກເນາະ. ອັນນີ້ເຈົ້າບໍ່ຮູ້ຫຍັງເລີຍ ເຈົ້າໄປໂຍນໃຫ້ເພິ່ນໂລດວ່າ ເພິ່ນບໍ່ຢາກປ້ຳໃຫ້ ບໍ່ມີເຫດຜົນຫຍັງ ບໍ່ຢາກປ້ຳໃຫ້ຊື່ໆ. ຖາມເຫດຜົນຫຍັງບໍ່ມີ ແມ່ງເວົ້າຈັ່ງໃດເນາະ. ເອົາສະໝອງສ່ວນໃດຄິດ? ຄລິບນີ້ຂໍໃຊ້ຄຳຫຍາບນິດໜຶ່ງທ່ານຜູ້ຊົມ ມັນກໍເກີນໄປເນາະ. ອັນນີ້ກໍບໍ່ເວົ້າລວມທຸກຄົນເດີ ຄົນລາວດີໆກໍດີໄປເນາະ ຂ້ອຍກໍຮັກຄົນລາວທຸກຄົນ ແຕ່ໃຫ້ຄົນລາວເຮົາເວົ້າອີ່ຫຍັງກໍໃຫ້ມີສະຕິ ກ່ອນຊິເວົ້າຫຍັງຄິດກ່ອນ. ປະເທດໃດກໍມີກົດໝາຍຂໍ້ຫ້າມທັງນັ້ນແຫຼະ ຖ້າເຮົາຜິດນິດໜ້ອຍເພິ່ນກໍຕັກເຕືອນ ຖ້າມັນຮ້າຍແຮງເພິ່ນກໍບໍ່ໃຫ້ເຂົ້າ ກໍແຄ່ນີ້. ສະເພາະມັນພໍອະນຸໂລມໄດ້ ເພິ່ນກໍອະນຸໂລມໃຫ້ໄດ້ບາງສິ່ງບາງຢ່າງ ແຕ່ວ່າທີ່ເພິ່ນກັກໂຕນັ້ນຊີ້ນະ ໜ້າຊິຮ້າຍແຮງ ເພິ່ນຈັ່ງບໍ່ໃຫ້ເຂົ້າປະເທດ ອາດຊິມີເອກະສານຕົກຂ້ອງ. ເພິ່ນດູແລຄວາມສະຫງົບ ອັນໃດຜິດປົກກະຕິເພິ່ນກໍບໍ່ໃຫ້ເຂົ້າ ເຂົ້າໃຈໄປ? ເຂົ້າໃຈໄປຍັງ? ເຂົ້າໃຈຍັງສະໝອງມຶງຫັ້ນເນາະ? ຂໍເວົ້າຄຳຫຍາບກັບໝໍນີ້ແດ່ ມັນເກີນໄປເນາະ. ຄິດວ່າເຈົ້າຂອງສະຫຼາດຄັກຕິ ເວົ້າແບບນີ້ອອກມາເນາະ. ນີ້ເຂົາດ່າຫຼິ້ນຊື່ໆ ລອງເບິ່ງລະ ລອງໄປຖາມເຈົ້າໜ້າທີ່ເພິ່ນກໍໄດ້ ຢູ່ໃນລາວເຮົາຫັ້ນເນາະ ຕຳຫຼວດເຈົ້າໜ້າທີ່ລາວເຮົາຫັ້ນ ສົມມຸດເອກະສານບໍ່ຄົບ ຊິໃຫ້ເຂົ້າປະເທດຢູ່ບໍ່? ຕ່າງຊາດເຂົ້າມາ ເຂົ້າປະເທດລາວເຮົາຫັ້ນ ເພິ່ນຊິໃຫ້ເຂົ້າຢູ່ບໍ່? ລອງໄປຖາມເບິ່ງ ແລ້ວຈັ່ງມາວ່າໃຫ້ເພິ່ນເນາະ. ເພິ່ນກໍຊິບອກວ່າບໍ່ໄດ້ ເອກະສານບໍ່ຄົບ ອັນນີ້ອັນນັ້ນ. ພໍປັບກໍປັບ ບໍ່ພໍປັບກໍບໍ່ໃຫ້ເຂົ້າ ມັນເກີນໄປກໍບໍ່ໃຫ້ເຂົ້າ ມັນອາດຊິເປັນໄພຕໍ່ຄວາມໝັ້ນຄົງອີ່ຫຍັງກໍແລ້ວແຕ່ ເພິ່ນອາດຊິບໍ່ໃຫ້ເຂົ້າ. ເພິ່ນດູແລປະເທດຊາດ ເພິ່ນດູແລຕາມຕະເຂັບຊາຍແດນ ຄົນເຂົ້າອອກ ເພິ່ນກໍຕ້ອງແບບນັ້ນຢູ່ແລ້ວ ຕວດສອບໃຫ້ລະອຽດ. ເພິ່ນມີເຫດຜົນຂອງເພິ່ນ ທີ່ເພິ່ນບໍ່ໃຫ້ເຂົ້າ ທີ່ເພິ່ນບໍ່ປ້ຳໃຫ້. ຄັນເຮົາບໍ່ຮູ້ກໍຢ່າເພິ່ງເວົ້າ ຢ່າໄປເອົານີ້ຕີນນອນກາງໜ້າຜາກ ຄິດໃໝ່ຊະ. ຂ້ອຍບໍ່ຈັກລາຍຊິວ່າກັບຄົນລາວກຸ່ມນີ້. ຂ້ອຍບໍ່ເວົ້າທຸກຄົນເດີພີ່ນ້ອງ ເວົ້າໂດຍສະເພາະໝໍນີ້ ມັນເກີນໄປ. ຄັນເຮົາບໍ່ຮູ້ອີ່ຫຍັງ ເຮົາກໍບໍ່ຄວນຊິເວົ້າໃຫ້ເພິ່ນຈັ່ງຊັ້ນເນາະ. ສິດທິແຕ່ລະປະເທດ ແຕ່ລະປະເທດ ເພິ່ນກໍມີຂໍ້ກົດໝາຍຊັດເຈນຢູ່ແລ້ວ. ທີ່ເຈົ້າເວົ້າແບບນີ້ ມັນເຈົ້າບໍ່ຮູ້ອີ່ຫຍັງເລີຍ. ເຫດຜົນອີ່ຫຍັງເພິ່ນຄືບໍ່ປ້ຳໃຫ້ເນາະ? ບໍ່ແມ່ນມາຊິມາໂຍນຕຸ້ມໃຫ້ເພິ່ນແບບນີ້ວ່າ ເຈົ້າໜ້າທີ່ໄທບໍ່ປ້ຳພາສປອດໃຫ້ຄົນຈີນ. ຫຼັງຈາກທີ່ມາທ່ຽວລາວ ຫຼັງຈາກທີ່ຢູ່ລາວແລ້ວ ຊິເຂົ້າມາໄທ ເຈົ້າໜ້າທີ່ໄທບໍ່ໃຫ້ເຂົ້າ. ອັນນີ້ເຈົ້າບໍ່ຮູ້ເຫດຜົນຊ້ຳວ່າເປັນຫຍັງເພິ່ນຄືບໍ່ໃຫ້ເຂົ້າ. ຄັນເຮົາບໍ່ຮູ້ເຫດຜົນກໍຢ່າເພິ່ງເວົ້າ. ບໍ່ແມ່ນມາຊິເວົ້າໃສ່ຮ້າຍປ້າຍສີແບບນີ້. ມຶງບໍ່ຮູ້ອີ່ຫຍັງກໍງຽບ. ທ່ານຜູ້ຊົມໄປກ່ອນເນາະ ໃຜມີຄວາມຄິດຄວາມເຫັນຈັ່ງໃດ ຄອມເມັນໃຕ້ຄລິບ. ບາດນີ້ຂໍກ່າວຄຳວ່າສະບາຍດີ ສະບາຍດີ. ເຈົ້າຢູ່ກັບເຂົາເຈົ້າກໍຄົງຊິດີ ແຕ່ໂຕອ້າຍນີ້ຍັງບໍ່ຄິດຊິລືມ ອ້າຍຍັງຄົງຄິດເຖິງເຈົ້າຢູ່ທຸກວັນ ເຈົ້າຢູ່ທຸກວັນ. ອ້າຍບໍ່ໄດ້ຫວັງໃຫ້ເຈົ້ານັ້ນກັບມາ ແຄ່ຢາກໃຫ້ຮູ້ວ່າອ້າຍ